ສະບາຍດີ. ໃສແຫຼະ ມາຢ້ຽມນາງພັນກ່ອນບາດນີ້ພີ່ນ້ອງເອີຍ. ສະບາຍດີລະ ເຮັດຫຍັງຢູ່? ສະບາຍດີ. ມາຕອນໃດ ຄືວ່າ ຄືເປັນຕາຢ້ານແທ້. ເຮັດຫຍັງຢູ່? ເຮັດຫຍັງຢູ່? ເຮັດຫຍັງໄດ້ຫຍັງກິນແລງ? ກິນປົ່ນປາ. ຮະ? ກິນປົ່ນປາ. ປົ່ນປາ? ໂດຍ. ໂອເຄ ໂອເຄ ຢູ່ເຮືອນກັບໃຜລະ? ກັບແມ່ຕູ້ ທາງແມ່ເພິ່ນກໍໄປເຮືອນເອື້ອຍແລ້ວ. ກູດັງເຈາະນະ. ພໍ່ກັບແມ່ເຈົ້າໄປໃສ? ລາວໄປບ້ານນາລາຍ. ໂອເຄ ໂອເຄ ສະບາຍດີເດີ ຕູ້ເດີ. ໂດຍ ຢູ່ດີມີແຮງຢູ່ບໍ່? ເປັນຈັ່ງໃດ? ໂອເຄ ນີ້ເດີອ້າຍນະ ຫົວເລາະ ມີຫຍັງລະ ນ້ຳບໍ່? ໂດຍ. ໂອ້ຍ ຊິຍາກໄປສັງເດ. ເປັນຈັ່ງໃດລົດລາງເຈົ້າ? ຂີ່ໄດ້ສະດວກສະບາຍຢູ່ຕິ? ໄດ້. ແຕ່ອັນນັ້ນເຮົາຊິສະຕາດ ສະຕາດບໍ່ໄດ້ແລ້ວ ຕາຍແລ້ວ. ຮະ? ໂຕບ່ອນສະຕາດຫັ້ນເດ. ຍູ້ມາເບິ່ງດູຫາ ຍູ້ມາໃຫ້ອ້າຍເບິ່ງດູ. ເອີ ຍູ້ລົດອະ. ດຽວຍູ້ມານອກພີ້ ມາຢ້ຽມ ກະແຈປະເພາະໂຕເດມເປະ. ຍູ້ມາລົດ ຕັ້ງແຕ່ຊື້ລົດຄັນນີ້ມາແຫຼະ ຍັງບໍ່ໄດ້ມາໃກ້ເລີຍ. ອັນນີ້ກະ ເອີ ຕະໄໝເດ້. ຍູ້ບໍ່ໄດ້ບໍ່? ເປັນຈັ່ງໃດ? ໄດ້ ຫຍັບໄດ້ອະ. ເອີ ຍັງໃໝ່ຢູ່ເນາະ ຍັງເຫຼືອມມາດໆຢູ່. ປະ ກຶກແຂ້ວໄດ້ ກຸນຕອກໄດ້. ເປັນມັດຢູ່ໄດ້ລະ ເປັນມັດຢູ່ໄດ້. ກຶງກໍກູຕຳໃໝ່. ຄ່ອຍໆ ຄ່ອຍໆ ໃຈເຢັນໆ ບໍ່ຟ້າວ ບໍ່ຟ້າວ. ເອີ ກໍຍັງໃໝ່ຢູ່ ຍັງເຫຼືອມມາດໆຢູ່. ໂດຍ. ມັນເປັນຫຍັງເຈົ້າວ່າ? ອັນນັ້ນເດ ບ່ອນສະຕາດ ອັນນີ້ບໍ່ໄດ້ເດ. ໃສກະແຈຢູ່ໃສ? ກະແຈມັນຢູ່ໃສ? ເຈົ້າໄປເອົາມາເບິ່ງ. ຄືບໍ່ມີແວ່ນ ແວ່ນຫາຍ ກະແຈເປາະ ເອົາຄື ເອົາຕິ ເຈົ້າໄປເອົາມາເບິ່ງ ມັນເປັນແນວໃດ? ເຈົ້າເພາະອັນແຫຼະກະແຈ. ຮອດແລ້ວບໍ່ 2 ເດືອນ ເບົາລີຊື້ມາໃຫ້ ມາໃຫ້ນ້ອງເພິ່ນ. ແຕ່ຖາມວ່າມັນຍັງໃໝ່ບໍ່? ໂອເຄ ມັນກໍຍັງໃໝ່ ຍັງໃໝ່ ລົດຫາກໍຊື້ເດ້. ດອນແຫຼະກັນແດ່ກະແຈນີ້ ສະຕິກເກີອີ່ຫຍັງກໍຍັງເຫຼືອມມາດໆຢູ່ ເບົາລີຊື້ມາໃຫ້ເພິ່ນ. ເອົາກຸນແຈມາສະຕາດເບິ່ງ. ເອີ ຢ່າແລ້ວ ຢ່າແລ້ວ ບໍ່ເປັນຫຍັງ. ໂດຍ. ກະແຈພໍ່ເຈົ້າຖືໄປບໍ່? ໂດຍ ລາວໄປບ້ານນາບໍ່. ເກືອແຫຼະຕົວຈະລະ. ເອີ ຢ່າແລ້ວ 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 ບໍ່ເປັນຫຍັງ ມາລະ. ບໍ່ເປັນຫຍັງ ຊ່າງ. ໂດຍ. ມັນສະຕາດມືບໍ່ໄດ້ບໍ່ນາງ? ແມ່ນບໍ່? ເຮົາ ຕອນນັ້ນເຮົາລ້າງລົດແລ້ວກໍສະຕາດ. ມັນບໍ່ກ່ຽວດອກກັບລ້າງລົດ ມັນກໍຕ້ອງລ້າງ ແຕ່ວ່າເຈົ້າຢັນເອົາ. ຢັນໄດ້ເນາະ ແຕ່ອັນນີ້ບໍ່ໄດ້ເນາະ. ໂດຍ. ອັນນີ້ເປັນຫຍັງຄືອອກ? ມັນຫັກບໍ່ ຫຼືແນວໃດ? ຫຼືຕັ້ງອອກ? ບໍ່ໄດ້ມີບັນຫາຫຍັງຕິ ຕັ້ງແຕ່ອ້າຍຊື້ມາໃຫ້? ໂດຍ. ໂອ້ ກະແຈນີ້ເດ້. ນີ້ ເວົ້າໄປວ່າພໍ່ເອົາໄປ. ເອົ້າ ກໍລາວໄປມື້ນັ້ນເດ້. ມີສອງດອກ. ຢັນກໍຍາກເດ້ ເຮົາເຕ້ຍເດ້. ເຈົ້າເຕ້ຍ. ໂອເຄ. ໂອ້ ໄດ້ເດ້. ຮະ ເອົາສະຕາດເບິ່ງ ຂຶ້ນສະຕາດເບິ່ງ. ອັນອ້າຍມາຈັບບາດດຽວຄືໄດ້. ຮະ ໃຊ່ບໍ່ ບໍ່ໄດ້. ເອີ ຕອນນັ້ນນະ ເຮົາສະຕາດບໍ່ໄດ້ເດ້. ເອີ ເອີ ເບິ່ງດູ. ເປັນຫຍັງສະຕາດບໍ່ໄດ້? ໂອ້ຍ. ເອີ ໂອ້ຍ ຍັງແໜ້ນອຳອັບຢູ່ ຊິເປັນແນວໃດ? ໂດຍ. ເອີ ກະຖ້າເຮົາ ເວົ້າວ່າລາວສະຕາດບໍ່ໄດ້ ຖ້າເຮົາຂັບໄປຜູ້ດຽວເຮົາໄດ້ ຖ້າຊິຖືໄປນຳບໍ່ໄດ້ເລີຍ. ນ້ຳມັນເຄື່ອງປ່ຽນແລ້ວບໍ່? ຖ້າວັນທີ 17 ກ່ອນ. ອັນນີ້ ອ້າຍຊື້ມາໃຫ້ເຈົ້າດົນປານໃດແຫຼະ? ອ້າຍກໍລືມແຫຼະ. ແຕ່ເດືອນ ຮອດແລ້ວບໍ່ 2 ເດືອນ? ຍັງ ຍັງບໍ່ທັນຮອດເນາະ. ໂດຍ. ຄັນວ່ານັ້ນກໍໄປຫາມາໄປປ່ຽນເດີ. ໂດຍ. ໄປປ່ຽນ ໄປປ່ຽນ. ບໍ່ ມື້ວັນທີ 17 ເດນຈາງໂອນເຈີໃນໃຈແຫຼະ ເຕີມື້ວັນທີ 17. ວັນທີ 17 ບໍ່ ອ້າຍຊື້ມາໃຫ້ເຈົ້າ. ໂດຍ. ອ້າຍກໍບໍ່ຈື່ ແນ່ ອ້າຍກິນເຂົ້າກ່ອນ. ກິນເຂົ້າ. ໂດຍ. ລາວເອົາເຂົ້າມາໃຫ້ກິນຂ້າງໃນ ມີຫຍັງກິນເບິ່ງ. ໂອ້ຍ ຕູ້ຍັງຫາມາໃຫ້ກິນຢູ່ ຊິເປັນໄປຊັ້ນ. ນີ້ ຄືຫຍັງອັນນີ້? ປົ່ນປາ. ປົ່ນປາ. ປາແຫ້ງ. ໂອ້ຍ ຂອບໃຈຫຼາຍໆ. ຂອບໃຈ ຂອບໃຈ. ເອົາ ເພິ່ງແລ້ວບໍ່ເຫັນໜ້າ. ຄຳຄູນ ຄຳຄູນເດີ. ເອົາ ຈານເລີຍ. ໂດຍ ໂອເຄ ມາແຕ່ບ້ານນາໂພ ເຮົາກໍໄດ້ ກໍເລີຍແວ່ມາຢ້ຽມ. ໂດຍ ບໍ່ໄດ້ມາແຕ່ດົນແລ້ວ ມາວຽກຢູ່ພີ້. ກໍບໍ່ໄດ້ ນາໂພນາເກງພຸ້ນບໍ່? ຈັກຊິແມ່ນນາໂພຫຍັງ ນາໂພພັງນັ້ນນະຕຸ. ນາໂພວັດບໍ່ ນາໂພຫຍັງຈັກຢ່າງນີ້ແຫຼະ. ນາໂພວັດ. ໂອ້ ພະລານນີ້. ໂດຍ ໂດຍ ນາໂພນາເກງຢູ່ເຊໂນພຸ້ນຕິໂຕນະ. ແມ່ນ ຢູ່ທາງພຸ້ນ ຢູ່ນາໂພໂຕນີ້ທີ່ເຮົາມາ. ພໍ່ເຈົ້າໄປ ອັນເບິ່ງຄົນໄດ້ລູກບໍ່ ພີ່ນ້ອງໄດ້ລູກບໍ່? ໂດຍ ໂດຍ. ລູກເມຍເພິ່ນຫັ້ນ. ລູກເມຍ ລູກເມຍນີ້. ອໍ ລູກເມຍໃໝ່. ແມ່ນ. ໂອເຄ ໂອເຄ. ຜູ້ຍາມ. ໂດຍ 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 ຜູ້ລູກເມຍໃໝ່ໄດ້ລູກ. ໄດ້ວານນີ້ນະ. ໄປນອນພຸ້ນເລີຍແຫຼະ. ເຈົ້າ ເຈົ້າ ຂີ່ເປັນລະບໍ່ລົດ? ກໍເປັນນະເດ້. ເປັນຫາຍັງບໍ່ຫາເຂົ້າເມືອງ. ເຂົ້າເມືອງມື້ນັ້ນກໍ ຕີນເຈົ້າຍັງບໍ່ເຖິງເນາະ ອ້າຍວ່າເນາະ. ໂດຍ ແມ່ນບໍ່? ຕີນບໍ່ຢາກເຖິງປານໃດ. ໂດຍ. ບໍ່ຢາກຈຸດິນປານໃດນະ. ກະເຂົ້າເມືອງມື້ນັ້ນນະ ໄປໃສ່ນ້ຳມັນຈົນຢ້ານລົດ. ໄປໄດ້ຢູ່ ຖ້າເຮົາໄປຕະຫຼອດ ເອີ ຄັນບໍ່ແຂງກໍບໍ່ພາອອກກໍໄດ້ ອັນຕະລາຍເດ້. ໂດຍ. ອັນຕະລາຍ ຖ້າເປັນຫຍັງມາພໍແຮງອີກພີ່ນ້ອງ. ໃບອັນນັ້ນນະ ລຸງເອົາມາໃຫ້ແລ້ວແມ່ນບໍ່? ໃບແລ້ວ ໃບສຳມະໂນຄົວນະ. ໂດຍ. ເພາະອ້າຍຝາກນຳລາວມາ ກໍຍັງບໍ່ໄດ້ຖາມຂ່າວເລີຍ. ໃສ່ຊື່ພໍ່ເຈົ້າເດີ ອ້າຍໄປໃສ່ໃຫ້ຮະ. ໂດຍ. ເພິ່ນວ່າ 3-4 ເດືອນພຸ້ນລະຊິແລ້ວ ເຫິງເຕີບຢູ່ພີ່ນ້ອງ. ແມ່ນແຕ່ວ່າບໍ່ໃຫ້ອອກໄປໃສ ບໍ່ມີປານນັ້ນ ຢ້ານເພິ່ນ ບໍ່ເປັນຫຍັງ. ໃບຊື້ຂາຍເດ້ ບໍ່ກ່ຽວ ແມ່ຕູ້ ໄດ້ເບິດ. ແຕ່ອັນນັ້ນ ຕອນໃກ້ຊິບຸນສົງການນີ້ ເພິ່ນໜ້າຈະລົດຕິດຫຼາຍອະ. ບໍ່ເປັນຫຍັງ ລົດເຮົາຖືກຕ້ອງ. ແຕ່ວ່າເຈົ້າບໍ່ມີແວ່ນຫັ້ນ ຄັນເຈີດ່ານ ເພິ່ນຊິປັບເຈົ້າ. ກັບຕ້ອງ ບໍ່ແມ່ນປົດເອົາໄວ້ ມັນຫາປາກຸຕະດົມ ກັບໃສ່ໝວກ ກຸຕະປາ ໄມ້ກັນໄດ້ ເອົາຕະເອບໂດຍມະ ກັບໃສ່ໝວກກັນນັອກ. ໂດຍ. ເຮັດລົ້ມບໍ່? ແລ້ວແວ່ນຫັກບໍ່ນີ້? ແວ່ນມັນແຕກ ແວ່ນແຕກ. ຄັນພໍມີເງິນກໍຊື້ໃສ່ໃໝ່ເດີ. ໂດຍ ໂດຍ. ຊື້ໃສ່ໃໝ່ເອົາ. ນະ ແຕກໝົດສອງເບື້ອງບໍ່ລູກ? ເບື້ອງໜຶ່ງ. ມັນກໍຈະອັນຕະລາຍມາ ມາແລ້ວ ໄດ້ອະລໍເລີຍ. ແຕກເບື້ອງໜຶ່ງ. ໂດຍ. ມັນບໍ່ຄື ບັດນີ້ກໍເລີຍອອກເບິດສອງເລີຍ. ເພິ່ນໃຫ້ເບິ່ງທາງຫຼັງທາງໜ້າເດ້ ເພິ່ນຊື່ ເພື່ອຄວາມປອດໄພຫັ້ນແຫຼະ. ແຕ່ວ່າມັນບໍ່ ຄັນບໍ່ໄດ້ໄປໄກກໍບໍ່ເປັນຫຍັງດອກ. ໂດຍ. ບໍ່ເປັນຫຍັງ ຂີ່ໃນບ້ານເຮົາຊື່ໆນີ້. ວ່າບໍ່ ອັນນັ້ນ ເດືອນນັ້ນກໍເຮົາໄປຢາມແມ່ຢູ່. ເຈົ້າຂີ່ໄປຢາມແມ່ເຈົ້າຢູ່ພຸ້ນ? ບໍ່ ຖ້າແບບເຮົາຊິຂີ່ໄປຢາມແມ່ຫັ້ນໄດ້ ໄປທາງອັນນີ້ເດ້ ທາງບ້ານນານ້ອຍນີ້. ແຕ່ຄັນໄປຕາມເມືອງຫັ້ນບໍ່ໄດ້. ຢ້ານ ຢ້ານ ເອື້ອຍພອນໂດດ. ແລະໝໍນີ້ໄປຕັກນ້ຳ. ໄປໃສລະຫັ້ນ? ໄປຕັກນ້ຳ. ໂອເຄ ໄປ ຂຶ້ນມາເຮືອນໜ້ອຍໜຶ່ງໄປ. ໂດຍ. ຄຸຍນຳຈັກໜ່ອຍ. ເອົາ ມັນຊິຕົກແລ້ວບໍ່ຫາ ປາບໍ່? ຮະ ປາແຫ້ງບໍ່? ເຖິງບໍ່? ໂອເຄ ໄປໃສລະຫັ້ນນະ? ໄປໃສ? ໂອເຄ ໂອເຄ. ຕູ້ເຢັນຕູ້ຫຍັງກໍຍັງປົກກະຕິຕິນະ? ໂດຍ. ໂອເຄ ໃຊ້ໄດ້ປົກກະຕິເບິດຢູ່ເນາະ? ໃຊ້ໄດ້ປົກກະຕິ. ໂອເຄ ໄຟຟືນໄຟຟ້າກໍໄດ້ ຍັງໄດ້ຄົບ. ຕົວນີ້ຫ້ອງນ້ອງເພິ່ນ ເປີດໄດ້ບໍ່? ຫຶ? ເປີດໄດ້ບໍ່? ເອີ ບໍ່ໄດ້ລະຍະ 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 ເປັນຫຍັງ? ເປັນຫ້ອງຜູ້ຍິງເດ້. ເອີ ໂອເຄ ໂອເຄ ເຂົ້າໃຈ ເຂົ້າໃຈ. ຍັງບໍ່ຮຽບຮ້ອຍບໍ່? ໃສ່ຄືບໍ່ໜີບ ໜີບຈັບດີລະ ໜີບໃສ່ຄໍມັນຫາຈັບດີ ແລ້ວມັນຄືມົວ ໆ. ແຕ່ລະບໍ່ດັນໄດ້. ມັນເປັນແນວໃດຮະ? ມັນຄືເລີໆເລໆ. ກ້າຍ ບໍ່ໄດ້. ໜີບໄດ້ບໍ່? ຈັບເອົາກໍໄດ້. ໜີບເອົາ ໄດ້. ເອີ ໃຊ້ສາຍນີ້ກໍໄດ້. ຮະ? ນີ້ໃຊ້ສາຍໂຍນໆເຈົ້ານະ. ເອີ ໃຊ້ຢູ່ລຸ່ມພີ້ກໍໄດ້. ເອີ ໂອເຄ. ຈ່ອຍລົງບໍ່? ເຈົ້າຈ່ອຍລົງບໍ່? ຂ້ອຍວ່າຂ້ອຍຕຸ້ຍຂຶ້ນລະ. ຫຼືວ່າໃສ່ເສື້ອໃຫຍ່? ເຫັນຫາບນ້ຳຕ້ອຍໆໆໆມາ ໄປຕັກນ້ຳມາກິນບໍ່? ໂດຍ. ພີ່ນ້ອງເອີຍ ກະທາງລຸງເພິ່ນສະບາຍດີຢູ່ບໍ່ອ້າຍ? ລຸງຊ່າງເພິ່ນນະ. ອ້າຍກໍບໍ່ຈັກຄືກັນ ຢູ່ຄົນລະບ້ານກັບລາວ. ບໍ່ໄດ້ຕິດຕໍ່ຫາລາວຄືກັນ. ກໍຄິດຮອດທາງລຸງເພິ່ນຄືກັນແຫຼະ ຕອນລາວອັນນັ້ນເດ້ ລາວເມືອນີ້ກະງຽບແບບບໍ່ມີຄົນຫຍອກຫຼິ້ນນຳ. ຄົນຫຍອກຫຼິ້ນ ບໍ່ໄດ້ມີເຟສລາວບໍ່ຊະ? ບໍ່ ມີແຕ່ທາງນ້ອງຄຳເພິ່ນມີ. ນ້ອງຄຳ. ໂອເຄ ຄູ່ມື້ນີ້ເຈົ້າເຮັດຫຍັງລະ? ຢູ່ເຮືອນຊື່ໆບໍ່? ບໍ່ໄດ້ໄປເຮັດອີ່ຫຍັງບໍ່? ກໍເຮັດຢູ່ ຖ້າມີວຽກກໍໄປ ແບບງານເດ້ ໄປເຮັດໄຮ່. ໄປເຮັດໄຮ່? ໂດຍ. ຖາງໄຮ່ ຖາງແລ້ວບໍ່? ແລ້ວແລ້ວ. ແລ້ວແຫຼະ. ເພິ່ນກໍກຳລັງຈູດ. ເດືອນປາຍແລ້ວ ອ້າຍຊື້ລົດມາໃຫ້ເຈົ້າເນາະ ແມ່ນບໍ່? ຖືກ. ວັນທີ 17 ບໍ່? ໂດຍ. ຄັນຮອດວັນທີ 17 ຊິຮອດນີ້ແມ່ນ 2 ເດືອນບໍ່? ແມ່ນບໍ່? ເດືອນໜຶ່ງ ເຮົາກໍຈື່ແດ່ບໍ່ຈື່ແດ່ນະ. ແຕ່ວ່າມີຄລິບຢູ່ ແຕ່ວ່າຕອນນີ້ມັນເບິ່ງບໍ່ໄດ້ ບໍ່ມີສັນຍານ. ຢ້ານລະ ແຕ່ຢ້ານແມ່ນລະ ຄັນເຈົ້າວ່າວັນທີ 17 17 ຊິຮອດນີ້ແມ່ນ 2 ເດືອນ ອ້າຍເບິ່ງຊົງນີ້ ຄິດວ່າເດ້. ກໍຂີ່ໂຊຊັບໂຊເຊ. ກໍ ລົ້ມຈັກເທື່ອ? ລົ້ມໄດ້ແຄ່ແບບສອງເທື່ອສາມເທື່ອນີ້ແຫຼະ ພາລົດຂຶ້ນຫົວໂພນນະ. ແຕ່ກໍບໍ່ໄດ້ເຈັບຕິ? ເຈົ້າກໍບໍ່ໄດ້ເຈັບ? ບໍ່ໄດ້ເຈັບ. ລົດກໍບໍ່ໄດ້ເປັນຫຍັງຕິ? ມີແຕ່ແວ່ນ. ອັນນີ້ເຮົາເປັນໄດ້ແລ້ວລົດນະ. ແຕ່ຍັງ ນ້ອງເພິ່ນຄົນໂຕຕ່ຳ ຄົນເຕ້ຍຫັ້ນແຫຼະ ວ່າງ່າຍໆກໍໄດ້ ຕີນນະບໍ່ເຖິງດິນ ພີ່ນ້ອງ ກໍເລີຍຢາກຍາກໜ້ອຍໜຶ່ງ ຂັບລົດກໍຍັງບໍ່ແຂງປານໃດ. ແຕ່ວ່າກໍຂີ່ກໍບໍ່ໄດ້ມີບັນຫາຫຍັງເນາະ. ອັນນີ້ກໍມີລົດຈັກແລ້ວສະບາຍ ວ່າຊິໄປຫາແມ່ກໍໄປຜູ້ດຽວເລີຍກໍໄດ້. ເຄີຍໄປແລ້ວບໍ່ລະ? ຮະ? ເຄີຍໄປແລ້ວ? ຍັງບໍ່ເຄີຍ ແຕ່ເຮົາໄປກໍໄດ້ ໄປຜູ້ດຽວນະ. ແມ່ເຈົ້າມາບ້ານລະບໍ່ຕອນນີ້? ຍັງບໍ່ຮູ້ເລີຍ ບໍ່ໄດ້ໂທຖາມລາວ. ກໍໂທຕອນນັ້ນຫັ້ນລາວຍັງຢູ່ບ້ານ ແລ້ວກໍໂທອີກບໍ່ ມື້ວັນທີນັ້ນເດ້ ວັນທີ 2 ນະ ລາວເຮັດວຽກຢູ່ອັນນັ້ນ ໂຮງງານຖ່ານເດ້. ຍັງຢູ່ເຕົາຖ່ານໝ່ອງເຈົ້າເວົ້າຕະກີ້ນະ? ໂດຍ. ໂອເຄ ໂອເຄ. ຖ້າລາວອັນບໍ່ໄດ້ເຮັດງານກໍບໍ່ມີເຂົ້າກິນ. ຕອນເຮົາມານັ້ນນະ ເຮົາໃຫ້ລາວ 300,000 ເຮົາກໍບໍ່ມີເງິນໃຫ້. ຕອນເຈົ້າມາແຕ່ວຽງ? ບໍ່. ບໍ່ແນວໃດ? ຕອນມາແຕ່ໃສ? ຊ່ວງເດືອນ 4 ຫັ້ນເດ້. ຊິບໍ່ໄປວຽງອີກແລ້ວບໍ່? ໄປຢູ່ບໍ່ວຽງ? ບໍ່ໄປຫຍັງ. ຢ່າແລ້ວ. ຢ່າແລ້ວ. ໄປກະອັນຄິດຮອດແມ່ຕູ້ແລ້ວໄປບໍ່ໄດ້ດອກ. ຄິດຮອດແມ່ເຖົ້າ ຄິດຮອດແມ່ຕູ້. ກະທາງແມ່ຕູ້ເພິ່ນກະບໍ່ມີຄົນຕັກນ້ຳໃຫ້ລາວກິນນະ. ຖ້າແດດແບບນີ້ກະ ລາວບາງທີກະໄປຂໍນຳກິນນຳເອື້ອຍພອນເພິ່ນແຫຼະ ຖ້ານ້ອງພັນບໍ່ຢູ່ນະ. ແຕ່ໄດ້ຍິນເອື້ອຍພອນ ເອື້ອຍນັ້ນເຈົ້າວ່າເພິ່ນຊິໄປບຽງວ່າຊັ້ນ ເພິ່ນບໍ່ໄຫວແລ້ວ ເພິ່ນຫາ ມັນຂາຍເຄື່ອງກໍຂາຍບໍ່ໄດ້ເພິ່ນວ່າ. ຕາມໄດ້ຍິນ ອ້າຍໄດ້ຍິນເພິ່ນວ່າເດ້ ລາວກໍຊິໄປບຽງແລ້ວ ລາວບໍ່ສະບາຍໃນໂຕລາວນະ. ແລ້ວເຈົ້າມີເງິນໃຊ້ເງິນສອຍຢູ່ບໍ່ຄຸມື້ນີ້? ຮະ? ບໍ່ມີ. ບໍ່ມີ. ໂດຍ. ຊິເອົາເງິນໃສໃຊ້ຊະບັດນີ້ຫັ້ນ ໄປຫັ້ນໄປນີ້. ວ່າຊິໄປເຮັດງານວິກກັບເພິ່ນ ບໍ່ເອົາຄົນລະ ຄົນເອົາແຕ່ຄົນບ້ານນາກະປົງກັບບ້ານອັນນັ້ນເດ້ ລືມລະ. ບໍ່ມີຈັກ ເງິນບໍ່ມີຈັກກີບຈັກບາດເລີຍບໍ່ຕອນນີ້? ໂດຍ. ຕາຍຄັກພີ່ນ້ອງ ແລະອັນໂທລະສັບອີ່ຫຍັງກໍຍັງໃຊ້ໄດ້ປົກກະຕິຢູ່ບໍ່? ໃຊ້ໄດ້ປົກກະຕິ. ຕອນນັ້ນນະ ທາງນ້ອງພັນເຮັດຕົກນ້ຳເດ້ ໄປຕັກນ້ຳຊ່ວງເພິ່ນເຮັດດອງອະ ຄິດວ່າມັນຊິຕາຍ ແລ້ວກໍບໍ່ຕາຍອະ. ອັນໂຕອ້າຍຊື້ມາໃຫ້ຫັ້ນ ແຕ່ວ່າ ໂອເຄ ໂດຍ ໂອເຄ ກໍຍັງໃຊ້ໄດ້. ອັນ ຫຼັງຈາກອ້າຍຊື້ລົດມາໃຫ້ແລ້ວ ມີໃຜເອົາຫຍັງມາໃຫ້ອີກບໍ່? ລຸງໜວດເອົາຫຍັງມາໃຫ້ບໍ່? ອ້າຍກໍບໍ່ໄດ້ເບິ່ງຄລິບ ບໍ່ໄດ້ມີຫຍັງເລີຍບໍ່? ໂດຍ. ມີແຕ່ທາງລຸງເພິ່ນໃຫ້ເງິນຕອນນັ້ນນັ້ນເດ້. ໃຫ້ເງິນກ່ອນອ້າຍເອົາລົດມາໃຫ້ລາວປະ? ຫຶ? ລາວເອົາເງິນໃຫ້ເຈົ້າກ່ອນ ອ້າຍຈັ່ງເອົາລົດມາໃຫ້ ບໍ່ແມ່ນບໍ່? 3000 ແມ່ນບໍ່? ໂດຍ ແມ່ນລະວະ? ໂດຍ. ເບິດແລ້ວເງິນໂຕນັ້ນຕິ? ກໍເບິດແລ້ວ ແລ້ວກໍໃຫ້ທາງແມ່ຕູ້ແດ່ ແລ້ວກໍທາງພໍ່ ແລ້ວກໍທາງແມ່. ເງິນພັດເງິນ 3000 ມັນກໍ 2 ລ້ານ ມັນກໍແຕ່ດົນແຫຼະ ກໍປົກກະຕິນ້ອງຫັ້ນແຫຼະ ໃຊ້ໄປໃຊ້ມາກໍເບິດແລ້ວພີ່ນ້ອງ. ຄຸມື້ນີ້ກໍນອນຢູ່ເຮືອນນີ້ແຫຼະເຈົ້າກໍຕິ? ໂດຍ ທາງແມ່ເພິ່ນໄປທາງບ້ານນາບອກ ກໍນອນຜູ້ດຽວ. ນອນຜູ້ດຽວເຈົ້າ. ຮ້ອນບໍ່ນ້ອງ? ກໍບໍ່ໄດ້ຮ້ອນດອກ ມີພັດລົມ. ມີພັດລົມຢູ່. ໂດຍ. ນ້ຳເຢັນກໍມີກິນຕິເຮີ້ຍ. ໃຫ້ລະບໍ່? ກໍນອນຫ້ອງສ່ວນໂຕ. ຕູ້ເຢັນກໍຢູ່ໃນຫ້ອງເຈົ້າຕິ? ໂດຍ. ໃນຫ້ອງນ້ອງເພິ່ນ. ເຮົາວ່າຊິອອກຢູ່ນອກນີ້ ແຕ່ແບບສາຍພັດ ອັນຕູ້ເຢັນບໍ່ເຖິງ. ສາຍຕູ້ເຢັນບໍ່ເຖິງ. ໂດຍ. ຢູ່ກັບພໍ່ຕູ້ແມ່ຕູ້ນີ້ເນາະ ເພິ່ນກໍໄດ້ເຮືອນເກົ່າກໍຍັງບໍ່ໄດ້ມ້າງເນາະ ຍັງຄືເກົ່າຢູ່. ໂດຍ. ຊິຮອດຂວບມາເຮັດໃຫ້ແລ້ວ ໄປມາຈັກໜ້ອຍນີ້. ມີແຕ່ໝາກພິກບໍ່? ປູກພິກບໍ່ນັ້ນລະ? ປູກໝາກພິກ. ໂອ້ ແຕ່ກ່ອນເຮືອນນ້ອງເພິ່ນຕົວນັ້ນ ເປັນໝາກຫຼາຍໄດ໋ອ້າຍ. ຕົວນ້ອຍໆນະພີ່ນ້ອງເອີຍ. ໝາກຫຼາຍບໍ່? ຄືບໍ່ເອົາໄປຂາຍ? ກໍແບບພໍດີກິນນະ ເລີຍບໍ່ໄດ້ໄປຂາຍ. ຖ້າແບບມັນຫຼາຍເອົາໄປຂາຍ. ມີອາການແປກໆ ວ່າເປັນຈັ່ງໃດ ຄືດຶງໆໆໆເດ້ ເຈົ້າແປກໆແທ້ມາລອບນີ້ ມີແນວອະໄລເບິ່ງຊົງນີ້ ມີຫຍັງບໍ່? ບໍ່ໄດ້ມີຫຍັງບໍ່? ບໍ່. ຄືແປກໆແທ້ຊິດອກ ດຶງໆໆໆຢູ່. ບໍ່ໄດ້ມີຫຍັງ ແຕ່ມີຫຍັງກໍບອກກັນໄດ້ເຮີ້ຍ. ບໍ່ມີ. ເລົ່າໃຫ້ກັນຟັງແດ່ເດ້. ໂຢ ຄືລະດຶງໆໆໆຢູ່ ມັນເປັນແນວໃດເກາະ ຄືມີພິລຸດພິລັງແທ້. ໂອ້ຍ ສົງໄສດູ ບອກເລກອ້າຍນີ້. ບອກເລກ. ເລກຫຍັງຊິອອກມື້ແລງນີ້? ຢ້ານເຮົາບອກບໍ່ຖືກ ເຮົາບອກໄດ້ຢູ່ຊື່ເລກ. ບອກໂລດ. ເລກຫຍັງ? ຖືກບໍ່ຖືກກໍຢ່າມັນ. ແມ່ນບໍ່? ເລກກໍໄດ້ ຢ້ານບໍ່ຖືກນະ. ຖືກບໍ່ຖືກກໍຢ່າ ຫຍັງວະ. ເຈົ້າຝັນຫຍັງຄືນນີ້? ອ້າຍກໍບໍ່ໄດ້ຫວັງວ່າມັນຊິຖືກຢ່າງດຽວ. ເຮົາ ຮົາຝັນເຮົາຫຼິ້ນນ້ຳ. ຮະ? ເຮົາຝັນເຮົາຫຼິ້ນນ້ຳ. ຫາ ເລກນາກນ້ຳໄດ້ແທ້. ຫຼິ້ນນ້ຳກັບໃຜບັດນີ້? ຫຼິ້ນນ້ຳກັບເອື້ອຍພອນ. ກັບໃຜອີກ? ກໍສອງຄົນນັ້ນແຫຼະ ແບບອັນນັ້ນເຮົາຢ້ານ ຈັກຢ້ານຫຍັງນະ ແບບມັນມີ ຈັກແນວໃດກໍລຶງໆ. ກໍໄປເດີ ເວົ້າບໍ່ເປັນບໍ່? ໂດຍ. ຂອງຝັນມີອາການແປກໆ. ໄປເຮັດຫຍັງຜິດມາ? ບໍ່. ເອົາ ບອກມາຈັກໂຕໜຶ່ງກໍໄດ້. ເລກອະ ເພາະວ່າບາງທີກໍເລກເຕົ່າ. ເລກເຕົ່າ. ເລກເຕົ່າຫຼືເລກອັນນີ້? ເລກເຕົ່າມີບໍ່? ມີແລ້ວເນາະ ເລກເຕົ່າກໍມີເນາະ. ບາງທີເລກເຕົ່າກັບເລກນາກນີ້. ເລກເຕົ່າກັບເລກນາກແມ່ນບໍ່? ໂອເຄ. ໂອ້ ນ້ອງຝັນນີ້ ບໍ່ໄດ້ເຫັນກັນດຳເດືອນ ອາການແປກໆເວີຍ ງົງໆ. ທາງອ້າຍໄປຜູ້ດຽວບໍ່ມານະ? ໂດຍ ມາຜູ້ດຽວນີ້ແຫຼະ ບໍ່ມີໝູ່ມານຳ. ທາງອ້າຍເພິ່ນເດ ບໍ່ໄດ້ມາບໍ່? ອ້າຍຄົນໃດ? ທາງຕອນນັ້ນເດ ອ້າຍຊື້ມາລົດໃຫ້ນ້ອງເລີຍ. ແຕ່ວ່າແກ້ວບໍ່? ໂດຍ. ເພິ່ນບໍ່ໄດ້ມາ ເພິ່ນຄາວຽກເພິ່ນ. ເຫັນມີຜູ້ມານຳຫັ້ນນະ ຄົນໜຶ່ງສອງຄົນ. ເຂົ້າເຈົ້າຍັງມີກິນບໍ່? ເຂົ້າຍັງຢູ່ບໍ່? ເຂົ້ານ້ຳ ເຂົ້າກໍຊິເບິດແລ້ວ. ເອົາໃສມາກິນ? ເຂົ້າໄຮ່ເອງນີ້ບໍ່ ຫຼືວ່າຈັ່ງໃດ? ເອົາເຂົ້າໄຮ່. ເຂົ້າໄຮ່ຍັງຢູ່ຕິ? ໂດຍ. ຄັນເບິດເຂົ້າໄຮ່ແລ້ວກໍຫາຊື້ກິນແລ້ວບັດນີ້. ກິນນຳກັນແມ່ນບໍ່ລະ ເຈົ້າກັບເຮືອນແມ່ຕູ້ນີ້? ຂ້ອຍກັບເຮືອນແມ່ຕູ້ນີ້ກິນນຳກັນ ແຕ່ທາງພໍ່ກັບແມ່ເພິ່ນກິນຕ່າງຫາກ. ເອົ້າ. ແລ້ວກໍເວລາທາງນ້ອງພັນຢາກກິນທາງເຮືອນພໍ່ນີ້ກໍໄດ້ ທາງເຮືອນແມ່ຕູ້ນີ້ກໍໄດ້. ບໍ່ມີບັນຫາ. ໂອເຄ. ແຕ່ສ່ວນຫຼາຍເຮົາກໍຊິຕິດແມ່ຕູ້ແດ່ ກໍກິນເຮືອນແມ່ຕູ້ແຫຼະ. ຢູ່ນຳແມ່ຕູ້. ໂດຍ. ໂອເຄ ໂອເຄ. ຈັກກະຈັ່ນຫຼາຍຢູ່ເດ້ ເລີ່ມຍັນໆໆ ແຊວໆຢູ່ ບໍ່ໄດ້ໄປຕິດບໍ່? ຄືບໍ່ໄປຕິດນີ້? ໄປຕິດຢູ່. ໄປຕິດ ຢູ່ສູງບໍ່ຍັງເນາະ ກົກຍາງພໍແຮງເລີຍ ຕິດບໍ່ໄດ້ຢູ່ປາຍ. ໄປຕາມໂຄກກໍຕຳຢູ່. ບໍ່ ອອກແລ້ວບໍ່ໜໍ່ໄມ້ເຮີ້ຍ? ອອກ. ຮະ? ອອກ. ອອກແລ້ວ. ໂດຍ. ໂອ້ ອ້າຍງົງກັບເຈົ້າເດ້ ອາການແປກໆເວີຍ ອາການບໍ່ປົກກະຕິປານໃດ. ໂອເຄ ມີແຕ່ອ້າຍຊິໄປປະກ່ອນເດີ ແລ້ວໄປເອົາອັນນັ້ນນຳລົດອ້າຍໃນ ເຂົ້າຕົ້ມຂະໜົມຢູ່ເຮືອນເອື້ອຍພອນ ມາສູ່ແມ່ຕູ້ກິນເດີ. ໂດຍ. ດຽວອ້າຍຊິໄປປະກ່ອນ. ຊິເອົາເງິນໄວ້ໃຫ້ໃຊ້ຈັກເລັກຈັກໜ້ອຍ. ບໍ່ໄດ້ໃຫ້ຊື້ຢາຊື້ກິນ ບໍ່ໄດ້ຊື້ປັນເຕີມເງິນ ເງິນບໍ່ມີຈັກກີບເລີຍບໍ່ດຽວນີ້? ກະບາບນັ້ນລະ ເຫັນເພິ່ນຍ່າງມາແຕ່ຕັກນ້ຳໄດ້ໆໆ ຜູ້ດຽວ ເພິ່ນໄປຜູ້ດຽວບໍ່ ໄປຕັກນ້ຳ? ໂດຍ. ນະ ເງິນອ້າຍເອງເດີ ເອົາໄວ້ຊື້ບັດເຕີມເງິນ. ໂອ້ຍ ສາດເນາະ ຄືເຂີນຄືອາຍຈັ່ງໃດບຸ. ໂອເຄ ພີ່ນ້ອງ ກໍອັນນີ້ເປັນເຮືອນອີກຫຼັງໜຶ່ງທີ່ທີມງານທາງບ່າວລີເຮັດໃຫ້ ກໍແໜ້ນໜາໄດ໋ພີ່ນ້ອງ ຄົນລະຊ່າງກັບເຮືອນນ້ອງພອນ ມີຊ່າງໜຶ່ງ ແລ້ວກໍນ້ອງເພິ່ນກໍມີຄົບແທບຈະວ່າທຸກຢ່າງລະ ຕູ້ຢອກ ໂດຍ ຕູ້ເຢັນ ພັດລົມ ພັດລົມ ໄຟຟົງໄຟຟ້າ ມີແຕ່ ບໍ່ມີແຕ່ເງິນດຳລົງຊີບ ດຳລົງຊີບ ແລະ ບັດດຳລົງຊີວິດ ຈັກຊິຫາແນວໃດ ບ້ານນອກຄອກນາເຮົາ. ໂດຍ. ໄປ ແລ້ວຈັ່ງວ່າກັນພີ່ນ້ອງເອີຍ. ໄປໃຊ້ ໄປປະກັນເດີຕູ້ເດີ. ໂດຍ ຢູ່ດີມີແຮງ. ດຽວເອົາຂະໜົມມາຝາກ. ໂດຍ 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 ດຽວຊິມາຢາມໃໝ່. ຂະໜົມຝາກກ່ອນ ໄປ ເດ ໄຟຟ້າ ກະແສຮ້ອນແຮງ. ໄປ ໄປ ພີ່ນ້ອງ ໄປ. ກົກຂາມນີ້ຕັດແຕ່ດົນແລ້ວບໍ່ລະ? ໂດຍ. ປໍ ຈັກສະປຣິງໃສ່ແລ້ວນີ້ເນາະ ແຕະໂຄບອັນນີ້ເນາະ ຂາຍ. ໃສ ລຸງໜວດ ສະບາຍດີລຸງ. ໂດຍ ໂດຍ ສະບາຍດີ. ໃສຄືເຫັນຢູ່ເຊໂປນພຸ້ນ? ຮະ ມາເມື່ອກີ້ນີ້ ມາເລີຍ ມາແລ້ວ. ໂອເຄ ໂອເຄ. ເປັນຈັ່ງໃດ? ມາບ້ານນາໂພ. ມາບ້ານນາໂພນີ້ກໍເລີຍແວະມາຢ້ຽມນ້ອງໆເພິ່ນ. ເອົາໄປເຮັດອັນຈະເວົ້າແມ່ນບໍ່? ໂດຍ ເອົາເຄື່ອງໄປໃຫ້ເພິ່ນ ຝາກເຄື່ອງມາໃຫ້ ນີ້ກໍເລີຍ ຮອດເຫັນຮອຍລົດເຂົ້າມາ ເຮີ້ຍ ລົດເບົາລີແຫຼະນີ້ວ່າ ວ່າດອກ ຈື່ຮອຍລົດ ໂອ້ຍ ຈື່ໄດ້ ພິລຶກພິລື. ເພາະວ່າມັນ ມັນບໍ່ຄ່ອຍມີຕິ ແມ່ນແທ້ ບໍ່ມີເລີຍແຫຼະ. ເຮົາເຫັນເຮົາກໍຮູ້ແລ້ວວ່າຕ້ອງເປັນ ລົດໃໝ່ບໍ່? ໂດຍ ໂດຍ. ເຫັນຢູ່ ເບິ່ງຄລິບຢູ່. ອັນສົດບໍ່ ຫຼືດາວ ຫຼືແນວໃດ? ດາວ. ສົດ. ໄວ ເທົ່າໃດຄັນສົດນີ້ລຸງ? 90,000. ໂອ້ ເກົ້າແລ້ວບໍ່ດຽວນີ້? ແມ່ນ ເອົາ ຕົວນີ້ 125 ເອີຍ. ແມ່ນຢູ່ 125 ກໍຊ່ວງ ແມ່ນ ຊ່ວງບໍ່ຕຽງຊື້ຕົວນັ້ນ ມັນຫຼັກແປດ. ລົດອັນນີ້ຄືວ່າມັນສູງແຮງເນາະ. ແຕ່ວ່າຕົວນີ້ມັນປີໃໝ່ ເບິ່ງຊົງຕົວໃໝ່ລ່າສຸດ. ເກົ້າ ແຕ່ວ່າເຮົາດາວນັ້ນຕົກຢູ່ແສນກັບ ຕີໄປ 8,000 ບາດນະ 108,000 ບາດ. ວ່າເຮົາດາວ 50,000 ເດ້. ໂອ້ ຊິມໍຊິເບິດແລ້ວເນາະ. ແມ່ນ ເພາະວ່າມັນເລີຍເຄິ່ງແລ້ວນະ ເລີຍເຄິ່ງແລ້ວ. ກໍຄືຢູ່ໄທນີ້ກໍຮອດ 50,000 ໄດ້ຊື້ສົດນັ້ນແຫຼະ. ຢູ່ໄທຈັກຊິເທົ່າໃດ? 60,000. ຊື້ສົດ 60,000. ໂດຍ ໂດຍ. ຕົກບ້ານເຮົາກໍຄືຮູ້ກັນແຫຼະ. ບໍ່ມີວີ່ແວວເລີຍຄັນເກົ່ານະເນາະ ຫາຍສາບສູນເລີຍ ສາບສູນເລີຍ. ມັນບໍ່ເຫັນດອກເຂດ ເວົ້າງ່າຍ ທາງເຂົາລັກຈາກເຂດນີ້ໄປ ເຂົາຕ້ອງໄປເຂດແຂວງອື່ນນະ ກໍນຳກັນນຳຍາກ. ຄືຮູ້ຫັ້ນແຫຼະ ຄືຮູ້ ຮູ້ຢູ່. ກໍຄືຂອງຂະໜາດບໍ່ຕຽງເອົາເຮືອນແທ້ໆ. ແມ່ນໆ ລົດບໍ່ຕຽງຕອນນັ້ນກໍຍັງຫາຍໄປເລີຍ ອັນນັ້ນກໍໄດ້. ນັ້ນມັນກໍໃນເຮືອນເລີຍນະ. ແມ່ນ. ຍັງບໍ່ມີແວວຫຍັງ. ໄປຊະ ເອົາອັນນີ້ໃຫ້ນ້ອງເພິ່ນກ່ອນ. ໂດຍ ໂດຍ ໂດຍ. ດຽວເບິ່ງລະ ຊິເອົາອັນນີ້ໃຫ້ ເອົາເຄື່ອງ ຂະໜົມເດີ. ຮະ? ມັນດອກ. ກິນບໍ່? ເອົາຢູ່ບໍ່ຂະໜົມ? ກິນ. ວ່າຈະວ່າບໍ່ກິນແລ້ວກໍຢ່າ ບໍ່ກິນແລ້ວກໍຊິບໍ່ໃຫ້. ກິນແລ້ວ. ຮະ? ກິນ. ເອົາຈັບ ຕີຖົງ ຊິເອົາໃຫ້. ເອົາມາ ເອົາມາໃກ້ໆພີ້ ມາໃກ້ໆພີ້. ຂອງພະອາຈານເພິ່ນເອົາມາໃຫ້ ໃຫ້ມາແຈກຈ່າຍກັນ. ຄັນບໍ່ກິນແລ້ວກໍຊິຢ່ານະ. ກິນແລ້ວ. ກິນນົມຢູ່ບໍ່? ຮະ? ກິນນົມຢູ່ບໍ່? ຢ້ານອ້ວນ. ຮະ? ແລ້ວແຕ່ ຢ້ານອ້ວນກໍບໍ່ຕ້ອງກິນ. ໃຫ້ທາງພໍ່ຕູ້ແຫຼະ. ເອົາລະ ນັ່ງແຖວ ແຖວເອີຍ ແຖວເອີຍ. ເອົານົມນັ່ງ ເອົານົມໃຫ້ ບໍ່ເຫັນນົມກິນ ເອົາໄປປັ່ນກັນເດີ ເອົາໄປປັ່ນກັນ ໄປປັ່ນກັນ. ຂອບໃຈອ້າຍຫຼາຍໆ. ໄດ້ເຂົ້າ ເອົາໃຫ້ສອບເຂົ້າເຈົ້າເດີ. ໂດຍ ຂອບໃຈຫຼາຍ. ເອົາເມືອຫຸງກິນ ກ່ອນ. ໂອເຄ ມານີ້ກ່ອນ. ໜັກບໍ່? ບໍ່ ບໍ່ໄດ້ໜັກ ຈັບເບິ່ງດຽວກໍໄດ້. ໂອເຄ ໄປ ໄດ້ຊິມາຢາມໃໝ່ຈັ່ງໃດກໍເດີ ຢູ່ດີມີແຮງ. ໂດຍ ໄດ້ລະເດີ. ໂອເຄ ບໍ່ເປັນຫຍັງ ເອົາແຕ່ປາກກໍໄດ້ ໄດ້ແຫຼະ ໄດ້ແຫຼະ. ມາ ອ້າຍເອົາໄມ້ໃຫ້ອ້າຍກ່ອນ. ໂອເຄ ບາຍບາຍ ດຽວມາຢ້ຽມໃໝ່ເດີ. ຕູ້ລາວໄປຫຍັງ ອາບນ້ຳບໍ່? ໂດຍ ໂອ້ຍ ໄດ້ ເອົາຕູ້ ເອົານົມມາ ຕູ້ເອີຍ ຂະໜົມມາ. ເປັນຈັ່ງໃດເຮີ້ຍ ຄືໜັກແທ້ ວ່ານາງພັນ. ສາທຸ ໂອ້ຍ ຂອບໃຈ ບໍ່ເປັນຫຍັງ ບໍ່ເປັນຫຍັງ. ຂອບໃຈລູກເອີຍ. ບອກເລກເຮົາແດ່ ເລກຫຍັງອອກມານີ້? ບໍ່ຈັກ ລູກເອີຍ ແມ່ກໍບໍ່ຈັກ ສົມມຸດວ່າແມ່ກໍລວຍແລ້ວ. ເອົາເທື່ອຊື້ເອງບໍ່ຖືກເນາະ. ມັນຫຍັງກະຢ່າ ຈະບອກເຮົານີ້. ເອົາໄປຈັກ ເກີນມາໂຕໜຶ່ງຍັງດີຕິ. ລູກຫັ້ນໄປຈັກ. ຮະ? ລູກຫັ້ນຊື່ໄປຈັກ. ບໍ່ ເຮົາຢາກຖາມເຈົ້າ. ປ້າ ລູກເອີຍ ຂ້ອຍກໍບໍ່ຖືກ ແຕ່ເມື່ອວັນແມ່ກໍບໍ່ຖືກ ສາມເທື່ອປີນີ້. ຖືກສາມເທື່ອ. ໂອ້ ຖືກເທື່ອຈັກພັນ? ພັນໜຶ່ງ. ແນວບໍ່ຮູ້ລູກເອີຍ ເອົາ ທຳໂມເອົາ ແລ້ວກໍມັນບໍ່ຫຼາຍແລ້ວ. ບໍ່ຫຍອກ ບໍ່ຫຍອກ ບໍ່ຫຍອກຈັ່ງຊີ້ດອກ. ໂດຍ. ບາງທີບໍ່ແນ່ໄດ້ ບອກມັນເຂັດອີ່ຫຼີໄງວ່າ. ອັນເຂັດແລ້ວ ບໍ່ຈັກ ເຮົາຈັກກໍບໍ່ມີເງິນຊື້. ໂດຍ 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 ໄປອາບນ້ຳນີ້ບໍ່? ໂດຍ. ນີ້ບໍ່? ເຈົ້າ ເຈົ້າ ໂຊກດີແມ່ຕູ້. ໂດຍ. ເຈົ້າຊິອອກມື້ໄດ້ບໍ່ນີ້? ຈັ່ງວ່າ ໄປ ໂອເຄ ບ່າວລີຂໍໂຕເດີນທາງກ່ອນບັດນີ້ພີ່ນ້ອງເອີຍ. ມາຢ້ຽມນາງພັນເພິ່ນ ແລ້ວກະໄດ້ຄຸຍກັບນ້ອງເພິ່ນຫຼາຍສິ່ງຫຼາຍຢ່າງ ກະນ້ອງເພິ່ນກະຈັກແນວໃດ ເຂີນໆອາຍໆຢູ່ ແຊວນ້ອງເພິ່ນຢູ່ພີ່ນ້ອງເອີຍເນາະ. ເອົາແນວໃດກໍແລ້ວແຕ່ ກະເປັນເຄສໜຶ່ງທີ່ເຮົາເຄີຍຊ່ອຍເຮັດເຮືອນເຮັດຊານໃຫ້ແລ້ວ ແລ້ວກະອີກເຄສນີ້ ເຄສນ້ອງພັນ ບໍ່ແມ່ນນ້ອງພອນ ນ້ອງພອນຄຳ ພີ່ນ້ອງເອີຍເນາະ. ແລ້ວກະເຄສນ້ອງພັນນີ້ ທີ່ໃນບ້ານທີ່ເຮົາຊ່ອຍເປັນເຄສໃຫຍ່ໆແດ່ເນາະ. ຢູ່ດີມີແຮງໂຊກໝານເນາະ ແນວໃດກໍຈັ່ງວ່າກັນ ບາຍບາຍພີ່ນ້ອງ.